ພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ທະຫາລາຈະ ມັນທາຕຸຈະ ເຍພາລາເຍຈະ ບັນດິຕານັນຈະ ສັບເພ ມັດຈຸປະສັງຍັນຕິ ສັບເພ ມັດຈຸປະລາຍະນັງ ອິໂຕປະລັງ ສັກກັດຈັງ ທຳໂມ ໂສທະໂພຕິ. ນະວາລະໂອກາດນີ້ ອາດຕະມາພາບຈະໄດ້ວິສັດສະນາສາທຸທຳ ອັນເປັນຫຼັກທຳມະ ຄຳສັ່ງ ແລະ ຄຳສອນຂອງອົງສິນນະວອນພະສຳມາສຳພຸດທະເຈົ້າ ເພື່ອໃຫ້ເປັນແນວທາງປະຄັບປະຄອງສະຫຼອງຈິດສັດທາຂອງທ່ານສາທຸຊົນທັງຫຼາຍ ທີ່ມາຈາກທັງໃກ້ ແລະ ທັງໄກ ໄດ້ພ້ອມພຽງກັນມາບຳເພັນບຸນກຸສົນທັກຂິນານຸປະທານ ເພື່ອສະແດງຄວາມອາໄລຮັກປາດຖະໜາດີຕໍ່ການຈາກໄປຂອງຄູບາຄຳໄພ ສີຊຽງໃໝ່ ທີ່ໄດ້ສິ້ນບຸນຍະກຳຈາກໂລກນີ້ໄປສູ່ປະລະໂລກຂ້າງໜ້າ. ຊຶ່ງວັນນີ້ໄດ້ຮັບກຳລັງສັດທາຈາກກຳມາທິການສຶກສາສົງນະຄອນຫຼວງ ພ້ອມດ້ວຍບັນດາ ມ.ຕົ້ນ ມ.ປາຍ ມັດທະຍົມສົງສົມບູນ ນະຄອນຫຼວງວຽງຈັນ. ໃນນັ້ນຍັງໄດ້ມີກຳລັງຊັບ ກຳລັງສັດທາ ຄວາມເຫຼື້ອມໃສໂທມະນັດ ອາໄລຮັກປາດຖະໜາດີຈາກພໍ່ອອກແມ່ອອກ ໂດຍມີຄະນະສະມາຄົມນັກທຸລະກິດນະຄອນຫຼວງວຽງຈັນ ໄດ້ພ້ອມພຽງກັນ ນະສະຖານທີ່ນີ້ ໂດຍໄດ້ຮັບຄວາມເມດຕາຈາກຍາທ່ານໃຫຍ່ເວດ ມະເສໄນ ໃນນາມອົງຮອງປະທານສົງສູນກາງ ອປສ ພ້ອມດ້ວຍພະສົງ ພະມະຫາເຖລານຸເຖລະ ໄດ້ໃຫ້ຄວາມເມດຕາມາເປັນເນື້ອນາມບຸນ ປະຄັບປະຄອງສະຫຼອງຈິດສັດທາຂອງທ່ານເຈົ້າພາບທັງຫຼາຍ. ເນື່ອງດ້ວຍວ່າມື້ນີ້ເປັນອີກວັນໜຶ່ງ ທີ່ຄະນະສົງວັດພະທາດພູຊວງ ເທບພະນິມິດທາດຝຸ່ນ ກໍຄືການຈັດຕັ້ງບ້ານ ບ້ານຫັດສະດີ ໄດ້ຢູ່ໃນຄວາມໂສກເສົ້າ ອາໄລຮັກ ອາໄລຫາ ປາດຖະໜາດີ ຕໍ່ການຈາກໄປຂອງຄູບາຄຳໄພ ຊຶ່ງເປັນພະສົງລູກສິດລູກຫາ ເປັນລູກຮັກຫຼານແພງຂອງອອກຕົນຍາດໂຍມ ທີ່ໄດ້ໃຫ້ຄວາມອຸປະຖຳບຳລຸງ ອຸ້ມຊູຍໍຍົກປຸກປັ້ນ ໃນຖານະພະສົງອົງໜຶ່ງທີ່ເປັນພະສົງທີ່ມີຄວາມສຳຄັນໃນການຊ່ອຍວຽກພໍ່ແມ່ຄູບາອາຈານ ປະຕິສັນຖານຕ້ອນຮັບອອກຕົນຍາດໂຍມ ຜູ້ທີ່ມີຈິດສັດທາຕໍ່ວັດພະທາດພູຊວງ ເທບພະນິມິດທາດຝຸ່ນ ບໍ່ວ່າຈະມາຈາກທາງໃກ້ ແລະ ທາງໄກ ບໍ່ວ່າຈະວຽກໜັກ ວຽກເອົາເບົາສູ້. ສະນັ້ນ ໃນທ່າມກາງບັນຍາກາດທີ່ເພິ່ນໄດ້ສິ້ນບຸນຍະກຳຈາກພວກເຮົາໄປແລ້ວ ພວກເຮົາຈຶ່ງໄດ້ສະແດງຕົນຜູ້ມີຄວາມຮັບຮູ້ໃນຄຸນງາມຄວາມດີ ຈຶ່ງໄດ້ພ້ອມກັນມາສະແດງອອກຕາມຫຼັກທາງພະພຸດທະສາສະໜາ ຕາມຈະລີດຮີດຄອງປະເພນີ. ສະນັ້ນ ທ່ານນັກປາດບັນດິດ ທ່ານຜູ້ຮູ້ ເພິ່ນຈຶ່ງມີທຳມານຸສະຕິໃຫ້ແກ່ພວກເຮົາຊາວພຸດວ່າ ເຮົາໄດ້ຄິດບໍ່? ເຮົາໄດ້ຕັ້ງຄຳຖາມບໍ່ໃນໃຈເຮົາ? ຮະ ແມ່ອອກແສງເດືອນ ວ່າເຮົາມາງານສົບນີ້ ເຮົາໄດ້ອີ່ຫຍັງ? ເຮົາໄປງານສົບນີ້ ເຮົາໄດ້ອັນໃດ? ບາງຄົນກໍຊິວ່າໄດ້ມາຫຼິ້ນໄພ້ ໄດ້ກິນຕຳບັກຫຸ່ງ ແລະ ເກັດໃນໝາກໂມ ດື່ມກາເຟ. ອັນນີ້ນີ້ປະຕິເສດບໍ່ໄດ້ ມັນແມ່ນນ້ຳໃຈຄວາມເອື້ອເຟື້ອ ການຕ້ອນຮັບ ສະແດງຄວາມນ້ຳໃຈຕ້ອນຮັບຜູ້ມາໃຫ້ຄວາມອົບອຸ່ນ. ແຕ່ວ່າໃນທາງພຸດທະສາສະໜາ ໃນແນວທາງຂອງນັກປາດບັນດິດ ເພິ່ນກ່າວໄວ້ວ່າ ການທີ່ເຮົາໄປງານສົບນີ້ ເຮົາຈະໄດ້ຢູ່ສາມຢ່າງ. ເຮົາໄປງານສົບນີ້ ເຮົາມາງານສົບນີ້ ໂດຍສະເພາະມື້ນີ້ ນະປັດຈຸບັນນີ້ ຄະນະເຈົ້າພາບ ເຈົ້າສັດທາ ຕະຫຼອດເຖິງຄອບຄົວທີ່ມາຈາກແຂວງຈຳປາສັກ ເມືອງຈຳປາສັກ ບ້ານກິດທາໂງ ບ້ານໜອງບົວຂາວ ແລ້ວກະບ້ານຫັດສະດີເຮົານີ້ ໄດ້ສາມຢ່າງນີ້ ໄດ້ອີ່ສັງ? ໜຶ່ງ ເພິ່ນວ່າ ເຮົາໄປງານສົບນີ້ ເຮົາໄດ້ໄປສະແດງຄວາມເປັນກັນລະຍານະມິດທີ່ດີ ໄດ້ໄປແບ່ງເບົາຄວາມທຸກໂສກ ຄວາມໂສກເສົ້າ ຄວາມສະຫຼົດໃຈ ເພື່ອເປັນການໄປໃຫ້ກຳລັງໃຈ ເພື່ອເປັນການໄປກະຕຸ້ນຈິດໃຈ ໃຫ້ຜູ້ທີ່ໄດ້ຮັບຄວາມໂສກເສົ້າ ຄວາມເສຍໃຈ ໃນຖານະໄດ້ເສຍຂອງຮັກຂອງຫວງ ໄດ້ພັດພາກສິ່ງທີ່ຮັກສິ່ງທີ່ຫວງ ໄດ້ຈາກໄປ ບໍ່ມີວັນທີ່ຈະຫວນກັບຄືນມາ. ເຊັ່ນຕົວຢ່າງ ຄະນະສົງ ຄະນະອຳນວຍການ ກຳມາທິການສຶກສາສົງນະຄອນຫຼວງມາມື້ນີ້ ແມ່ນວ່າມາສະແດງຄວາມເອື້ອເຟື້ອມີນ້ຳໃຈ ເຫັນໄດ້ເຖິງຄວາມໂສກເສົ້າ ຄວາມອາໄລຈາກພະອາຈານໃຫຍ່ບຸນສ່ວນ ພັນທະວົງ ໃນຖານະເປັນເຈົ້າອະທິການວັດກໍດີ ໃນຖານະເປັນປະທານ ອພສ ນະຄອນຫຼວງກໍດີ ແຕ່ວ່າໂດຍລວມກໍຄື ໃນຖານະຜູ້ມີຄຸນນູປະການຕໍ່ວົງການການສຶກສາຂອງຄະນະສົງສະເໝີມາ ຈຶ່ງເຮັດໃຫ້ການຈັດຕັ້ງການສຶກສາສົງເກີດຈິດສຳນຶກ ເກີດຄວາມຮັບຮູ້ ພ້ອມທີ່ຈະໄປແບ່ງເບົາບັນເທົາທຸກ ຄວາມໂສກເສົ້າໃຫ້ແກ່ຄະນະສົງວັດພະທາດພູຊວງເທບພະນິມິດ. ອັນນີ້ເອີ້ນວ່າການສຶກສາສົງເຮົານີ້ໄດ້ມາແບ່ງເບົານ້ຳໃຈ. ຈາກນັ້ນກໍພໍ່ອອກແມ່ຕົນ ມາຈາກທາງໃກ້ ແລະ ທາງໄກ ໂດຍສະເພາະກໍຄືສະມາຄົມນັກທຸລະກິດນະຄອນຫຼວງວຽງຈັນນີ້ ເຄີຍເປັນລູກສິດລູກຫາຜູ້ທະນຸບຳລຸງວັດພະທາດພູຊວງເທບພະນິມິດກໍດີ ເຄີຍໄດ້ຮັບຄວາມເມດຕາຈາກພະອາຈານໃຫຍ່ໃນຖານະເພິ່ນເປັນເຈົ້າອະທິການວັດຜ່ານມາກໍດີ. ໃນເມື່ອຝ່າຍໃດຝ່າຍໜຶ່ງຢູ່ໃນຄວາມໂທມະນັດ ອີກຝ່າຍໜຶ່ງກໍເຫັນຄວາມຊາບຊຶ້ງ ເຫັນນ້ຳໃຈມາຕອບແທນ ເພາະວ່າຄົນເຮົານີ້ ເບິ່ງກັນເບິ່ງໃນເວລາທຸກ ເບິ່ງກັນເບິ່ງໃນເວລາຍາກ ເບິ່ງກັນເບິ່ງໃນເວລາລຳບາກ. ສະນັ້ນລະ ຂໍ້ທີໜຶ່ງຈຶ່ງເອີ້ນວ່າ ເຮົາໄປງານສົບນີ້ ພວກເຮົາຊາວພຸດຈົ່ງຮູ້ວ່າ ເຮົາໄປເພື່ອແບ່ງເບົາ ບັນເທົາທຸກ ຄວາມໂທມະນັດ ໂສກເສົ້າອາໄລຮັກ ຕໍ່ການເສຍສິ່ງຂອງທີ່ຮັກທີ່ຫວງແຫນ. ມື້ນີ້ເປັນມື້ຄວາມໂສກເສົ້າຂອງເພິ່ນ, ມື້ໜ້າອາດຄວາມໂສກເສົ້ານັ້ນຈະຕົກມາຢູ່ທີ່ກັບພວກເຮົາ. ສະນັ້ນ ເມື່ອໃດຫາກເຮົາມີນ້ຳໃຈ ຮູ້ຈັກໃຫ້ຄວາມສຳຄັນຂອງສັງຄົມທີ່ເປັນຢູ່ໃນເພື່ອນບ້ານ, ເມື່ອນັ້ນເຮົາກໍຍ່ອມຈະໄດ້ຮັບຄວາມສຳຄັນຈາກສັງຄົມເຊັ່ນດຽວກັນ. ອັນນີ້ເພິ່ນເອີ້ນວ່າໄປງານສົບ ແມ່ນໄປເພື່ອແບ່ງປັນ ແບ່ງເບົານ້ຳໃຈ. ຂໍ້ທີສອງ ໄປງານສົບເພື່ອໃຫ້ໄດ້ທຳ ເພື່ອໃຫ້ໄດ້ສະຕິ. ຄຳວ່າໄປງານສົບໃນຂໍ້ທີສອງ ວ່າໄປງານສົບນີ້ເພື່ອໃຫ້ໄດ້ທຳ ເພື່ອໃຫ້ໄດ້ສະຕິນີ້ ໃນທາງພະພຸດທະສາສະໜາເພິ່ນວ່າ ທຳມະນີ້ເປັນສິ່ງທີ່ຈັນໂລງຈິດໃຈ, ເປັນສິ່ງທີ່ເປີດໃຈ, ເປີດປັນຍາ. ທຳມະນີ້ເປັນສິ່ງທີ່ຈັນໂລງຈິດໃຈ, ເປັນສິ່ງທີ່ເປີດໃຈ, ເປີດປັນຍາ. ຄຳວ່າທຳມະໃນງານສົບນີ້ ອາດຕະມາຈະຍົກໃຫ້ເຫັນ ຫຼືວ່າຈະເປັນການຕອບຄຳຖາມຂອງສັງຄົມຢູ່ໃນໃຈເປັນສ່ວນໃຫຍ່ ພາຍຫຼັງທີ່ເຫັນສື່ທາງເຟສບຸກແລ້ວວ່າ ຄູບາເພິ່ນຄືຍັງໜຸ່ມຢູ່ ເປັນຫຍັງເພິ່ນຈັ່ງເສຍຊີວິດ? ຄູບາຍັງໜຸ່ມຢູ່ ເປັນຫຍັງເພິ່ນຈັ່ງມໍລະນະພາບ? ຄູບາເພິ່ນຍັງໜຸ່ມຢູ່ນີ້ ເປັນຫຍັງເພິ່ນຈັ່ງຕາຍ? ເນາະ ແມ່ອອກຫັດສະດີໄດ້ຍິນກໍຊິຕົກໃຈ, ແມ່ອອກອຸປະຖຳວັດໄດ້ຍິນກໍຕົກໃຈ, ອາດຕະມາກໍໄດ້ຍິນກໍຕົກໃຈ. ມື້ສຸດທ້າຍໄດ້ຄຸຍກັບລາວນີ້ ເນື່ອງຈາກວ່າໂຮງໝໍມະໂຫສົດເພິ່ນເຮັດບຸນ ແລ້ວກໍນິມົນວັດທາດຝຸ່ນ, ອາດຕະມາກໍໃນຖານະເປັນຜູ້ປະສານຕິດຕໍ່ກັບພະອາຈານໃຫຍ່, ຕິດຕໍ່ບໍ່ໄດ້ກໍໂທໃສ່ຄູບາໄພ. ໂດຍ ອາຈານ ຂ້ານ້ອຍຍັງຢູ່ບ້ານ, ຂ້ານ້ອຍຊິບອກເພິ່ນເດີ ວ່າຊັ້ນ. ອ້າວ 100 ປີ 1000 ວັນ ເຈົ້າຄືບໍ່ເມືອບ້ານ? ໂດຍຄວາມເປັນຈິງແລ້ວກໍ ຄູບາໄພກໍເຄີຍບວດເປັນຈົວນ້ອຍຢູ່ນຳອາດຕະມາ, ກໍຄືມື້ວັນທີ 4 ນັ້ນໄດ້ລົມກັນເປັນຄັ້ງສຸດທ້າຍ. ສະນັ້ນແຫຼະ ມື້ນີ້ຫວັງວ່າຄະນະເຈົ້າພາບຈະເຂົ້າໃຈວ່າ ຄວາມຕາຍນີ້ມັນເປັນສັດຈະທຳ. ຫຼາຍຄົນຮູ້ ຫຼາຍຄົນເຂົ້າໃຈ. ຄຳວ່າສັດຈະທຳນັ້ນຍ່ອມຈະມີຄຳຕອບ ພໍທີ່ຈະໃຫ້ເຫັນວ່າສັດຈະທຳນັ້ນມັນແມ່ນອີ່ຫຍັງ, ຄວາມຕາຍນະ. ຄັນຕາມຫຼັກທາງພຸດທະສາສະໜາເພິ່ນວ່າ ຄວາມຕາຍຄືຄວາມບໍ່ທ່ຽງ, ມັນມີມາຢູ່ໃນອະນັນຕາລັກຂະນະສູດ. ອະນັນຕາລັກຂະນະສູດນີ້ ພະພຸດທະເຈົ້າສະແດງທຳເພື່ອຂ້ຽວຂອດໃຫ້ປັນຈະວັກຄີທັງຫ້າໄດ້ບັນລຸ. ນັບຕັ້ງແຕ່ວັນເດືອນ 8 ເພັງ ໂກນທັນຍະກະບັນລຸ, ຍັງອີກສີ່ກະເທດຕັ້ງແຕ່ແຮມ 1 ຄ່ຳ ຈົນໄປຮອດ 7 ຄ່ຳ ຫຼືວ່າ 5 ຄ່ຳຂອງເດືອນ 8 ແຮມ ດ້ວຍບົດອະນັນຕາລັກຂະນະສູດ. ເຫດແຫ່ງການເກີດ, ເຫດແຫ່ງການຕັ້ງຢູ່ ແລະ ເຫດແຫ່ງການດັບໄປຂອງສັງຂານ ຄືຄວາມບໍ່ທ່ຽງ ເອີ້ນວ່າເປັນອະນັນຕາລັກຂະນະສູດ. ສະນັ້ນມື້ນີ້ຈະຍົກໃຫ້ເຫັນຢູ່ສີ່ຂໍ້, ຈະຍົກໃຫ້ເຫັນຢູ່ສີ່ຂໍ້ ເພື່ອແມ່ອອກຊິໄດ້ຈື່ເນາະ. ຄູບາອາຈານເພິ່ນຫັ້ນຈື່ຢູ່ແລ້ວ. ເພິ່ນວ່າ ໜຶ່ງ ຄົນເຮົານີ້ ເຫດແຫ່ງຄວາມຕາຍນີ້ມີຢູ່ສີ່ປະການ. ໜຶ່ງ ເພິ່ນວ່າ ອາຍຸຂະຍະມໍລະນະ. ອາຍຸຂະຍະມໍລະນະນີ້ກໍຄື ໃນເມື່ອເຮົາສິ້ນສຸດອາຍຸໄຂ ທີ່ເປັນເຫດແຫ່ງການເກີດຂອງເຮົາໃນພົບນີ້ ກໍຄືເຮົາສ້າງສົມບຸນໃນອະດີດຕະຊາດ ໄດ້ສ້າງສົມບຸນໄວ້ ໄດ້ມີອາຍຸໄຂ ໄດ້ສົ່ງໃຫ້ເຮົາໄດ້ເກີດມາເປັນມະນຸດແລ້ວ. ພໍຍາມເຖິງຄາວລ່ວງລັບດັບຊີວາ ການເວລາທີ່ຈະຕ້ອງຈາກໄປ, ໃນເມື່ອເຮົາໝົດອາຍຸແລ້ວ ເຮົາກໍຕ້ອງສິ້ນລົມຫາຍໃຈ. ເພິ່ນເອີ້ນວ່າເຫດຂອງການຕາຍຂໍ້ທີໜຶ່ງ ເອີ້ນວ່າອາຍຸມັກຂະຍະມະລະນະ ກໍຄືຕາຍເພາະໝົດອາຍຸ. ຄັນພໍ່ທ່ານຜ່ອງເພິ່ນວ່າ ຄັນບໍ່ຢາກຕາຍກໍຢ່າຊິເຊົາຫັນໃຈ, ກໍແມ່ນຄວາມເພິ່ນ. ອັນນີ້ຂໍ້ທີໜຶ່ງເດີ ຕ້ອງໄດ້ມີຄຳຕອບວ່າ ເຫດຂອງການຕາຍປັບ ຂໍ້ທີໜຶ່ງກໍຄື ອາຍຸມັກຂະຍະມໍລະນະ ຕາຍເພາະວ່າລາວໝົດອາຍຸໄຂແລ້ວ, ລາວສິ້ນອາຍຸໄຂທີ່ລາວໄດ້ສ້າງສົມບຸນໄວ້ໃນແຕ່ອະດີດ, ບໍ່ວ່າບຸກຄົນໃດໃຜຜູ້ໜຶ່ງ. ອາດຕະມາຜູ້ສະແດງທຳຢູ່ໃນມື້ໃດວັນໜຶ່ງກໍຕ້ອງໄປຄືກັນ. ສອງ ເພິ່ນເອີ້ນວ່າກຳມະຂະຍະມໍລະນະ ຕາຍເພາະວ່າໝົດກຳໝົດເວນ, ສິ້ນເວນສິ້ນກຳ. ເຫັນບໍ່ ບາງຄົນເພິ່ນວ່າ ໂອ້ຍ ລາວໄປແລ້ວ ລາວໝົດເວນໝົດກຳແລ້ວ ໃຫ້ລາວໄປດີຊະ. ອັນນີ້ເພິ່ນເອີ້ນວ່າໝົດເວນໝົດກຳໃນພົບໃນຊາດ, ຈາກພົບນີ້ ຈາກຊາດນີ້ໄປສູ່ພົບໜ້າ. ຂໍ້ທີສາມນີ້ເພິ່ນເອີ້ນວ່າອຸປະຂະຍະມໍລະນະ. ອຸປະຂະຍະມໍລະນະກໍຄືການຕາຍຂອງຄົນໃດຄົນໜຶ່ງນັ້ນ ແມ່ນວ່າເພິ່ນໝົດທັງອາຍຸ ເພິ່ນໝົດທັງເວນທັງກຳ ເຫດທີ່ຈະເປັນການຕັ້ງຢູ່ຂອງມະນຸດນີ້ ເພິ່ນໝົດໄປແລ້ວ. ເຫັນບໍ່ ເພິ່ນອາຍຸເກີນ 80 ຂຶ້ນໄປແລ້ວກະ ສຸດທ້າຍກະໝົດລົມຫາຍໃຈ. ອັນນີ້ເພິ່ນເອີ້ນວ່າຕາຍເພາະສິ້ນອາຍຸໄຂ ແລະກະໝົດທັງເວນທັງກຳ. ຂໍ້ທີສີ່ນີ້ ເພິ່ນເອີ້ນວ່າອຸປະເສທະຂະຍະມໍລະນະ ຕາຍເພາະກຳມາຕັດທອນ. ຕາຍເພາະກຳມາຕັດຮອນ ເຂົາເອີ້ນວ່າພວກນີ້ນີ້ຕາຍແຊງຄິວ ຕາຍລັດຄິວ. ເຫັນບໍ່ ໄປເກີດອັກຊີເດັນ ເກີດອຸບັດຕິເຫດ ຕາຍເພາະຄວາມປະໝາດ. ຂໍ້ທີສີ່ນີ້ ເອີ້ນວ່າຕາຍແຊງຄິວ ຕາຍລັດຄິວ. ພວມຊິຮັກ ພວມຊິແພງ ພວມຊິໄດ້ເປັນລູກເຂີຍ ພວມຊິໄດ້ເປັນລູກໃພ້ ພາໄປຊະ ເກີດອຸບັດຕິເຫດຊະ. ອັນນີ້ເອີ້ນວ່າເຫດຂອງການຕາຍ. ສະນັ້ນລະ ມື້ນີ້ພວກເຮົາຈົ່ງເຂົ້າໃຈວ່າ ຄູບາຄຳໄພ ສີຊຽງໃໝ່ນີ້ ເພິ່ນໝົດອາຍຸໄຂ ເພິ່ນໝົດກຳໝົດເວນ ເພິ່ນກໍໄປແບບສະບາຍ. ຄັນແມ່ນວ່າໄປແບບກຳມາຕັດທອນຫັ້ນ ຕາຍຄາວເລືອດຄາວຢາງເນາະ. ອັນນີ້ເອີ້ນວ່າມາງານສົບນີ້ ໄດ້ຂໍ້ທີສອງແລ້ວເດ້. ຂໍ້ທຳອິດກໍໄດ້ມາແບ່ງເບົາພະອາຈານໃຫຍ່ພ້ອມຄະນະສົງ. ຂໍ້ທີສອງມາໄດ້ຄຳຕອບວ່າ ມາງານສົບມາໄດ້ທຳມະ ເພື່ອເປັນການເປີດໃຈ ເປີດສະຕິ ເປີດປັນຍາໃຫ້ເຮົາຮູ້ ແລະ ຫາຍສົງໄສວ່າ ເປັນຫຍັງລາວຈຶ່ງໄປໃນໄວອັນບໍ່ສົມຄວນສຳລັບເຮົາ? ແຕ່ພະພຸດທະເຈົ້າເພິ່ນຕອບໄວ້ 2000 ກວ່າປີ. ຂໍ້ທີສາມກໍຄື ມາເພື່ອການບຳເພັງບຸນ ກໍຄືຄະນະປັດຈຸບັນທີ່ເຮົາຈະໄດ້ເຮັດຕໍ່ໄປນີ້ ພາຍຫຼັງຟັງເທດຈົບແລ້ວ ກໍຈະໄດ້ກ່າວຄຳອຸທິດຖວາຍທານ ບຳເພັງບຸນ ຈະເລີນກຸສົນ ເພື່ອສົ່ງບຸນສົ່ງບາລະມີໃຫ້ແກ່ດວງຈິດວິນຍານຂອງຜູ້ທີ່ເຮົາເຄົາລົບ ແລະ ສັດທາ ເປັນຕົ້ນວ່າຄູບາຄຳໄພນີ້ ເພື່ອໃຫ້ດວງຈິດວິນຍານເພິ່ນໄປເປີດເສັ້ນທາງໄປສູ່ທິບພະສົມບັດ ອັນເປັນພົບແດນທິບ ເກີດດ້ວຍພະລັງເຫດແຫ່ງບຸນ. ສະນັ້ນລະ ຍາທ່ານປານເພິ່ນຈຶ່ງໄດ້ຊົງເທດສະໜາສອນໄວ້ວ່າ ຊີວິດຫຼັງຄວາມຕາຍແລ້ວ ເຮົາຈະໄປໃສ? ຢ່າຊິເວົ້າວ່າໄປວັດທາດຝຸ່ນ ໄປວັດໂສກປ່າຫຼວງ ໄປວັດສາລາແດງ ອັນນັ້ນກໍຄຳເວົ້າຄົນທົ່ວໄປ. ຍາທ່ານປານເພິ່ນວ່າ ຊີວິດຫຼັງຄວາມຕາຍແລ້ວ ເສັ້ນທາງຫ້າສາຍທີ່ເຮົາຈະໄປ. ໜຶ່ງ ເສັ້ນທາງທີໜຶ່ງນີ້ ເອີ້ນວ່າອະບາຍະພູມສີ່ ມີເປດ, ສັດນະລົກ, ອະສຸລະກາຍ, ສັດເດຍລະສານ. ພວກນີ້ນີ້ເປັນຫຍັງຈັ່ງໄປຫັ້ນ ຊີວິດຫຼັງຄວາມຕາຍ? ຄືພວກນີ້ນີ້ບໍ່ເຊື່ອບຸນ ບໍ່ເຊື່ອຄຸນ ບໍ່ເຮັດບຸນ ບໍ່ສ້າງຄຸນ ສ້າງແຕ່ກຳດີ ເອີ້ນວ່າອະກຸສົນກຳ. ບາງເທື່ອບໍ່ທັນຕາຍຊ້ຳ ກໍໄປເປັນເປດແລ້ວກໍມີ. ເສັ້ນທາງທີສອງກໍຄືເຮົາມາໄຫວ້ພະ ຮັກສາສິນບໍລິສຸດດ້ວຍກາຍວາຈາໃຈ ໝັ່ນຈະເລີນສິນ ໝັ່ນຈະເລີນທຳ. ກິ່ນຂອງສິນ ລົດຂອງທຳນີ້ເປັນເຫດປັດໄຈໃຫ້ພວກເຮົາຈະໄດ້ກັບເກີດມາເປັນມະນຸດ ຢູ່ໃນຖານະວົງຕະກຸນອັນດີ ໄດ້ເປັນຜູ້ເຖິງພ້ອມດ້ວຍມະນຸດສົມບັດ. ອັນນີ້ຄືເອີ້ນວ່າຢ່າງໜ້ອຍໆ ເຮົາໄດ້ກັບມາເກີດເປັນມະນຸດ ຢ່າຊິໄປຕົກຕ່ຳສີ່ ຕ່ຳສີ່ອະບາຍະພູມ. ສະນັ້ນລະ ທາງທີສີ່ ທາງທີຫ້ານີ້ ເພິ່ນເອີ້ນວ່າໄດ້ໄປເປັນເປດ ໄປເປັນພົມ ໄດ້ເປັນເທວະດາ ເພາະອານິສົງໃນການເຂົ້າປະຕິບັດສິນທຳກຳມະຖານ ຈະເລີນສະຕິ ເຂົ້າຝຶກອົບຮົມຢູ່ໃນໂຄງການບ່ອນຫັ້ນບ່ອນນີ້ ເຂົ້າຝຶກສະຕິປັດຖານສີ່ ກຳນົດລົມຫາຍໃຈ ນັ່ງສະມາທິ ແນ່ນອນບໍ່ໄດ້ຕົກນະລົກ ໄດ້ໄປເປັນເທບ ໄດ້ເປັນພົມ ຢ່າງໜ້ອຍໆກໍໄປຢູ່ຊັ້ນດຸສິດ ປະດຸດດັ່ງພະນາງສີລີມະຫາມາຍາ ທີ່ເປັນພະມານດາຂອງພະພຸດທະເຈົ້າ ໄດ້ໄປສະເຫວີຍວິມານສົມບັດທິບ. ຖ້າໄດ້ກັບມາເກີດເປັນມະນຸດ ກໍເປັນຜູ້ມີຊື່ປາກົດ ມີຍົດລືຊາ ມີຖານະ ມີໂພຄະຊັບສົມບັດ ເຊີດຊູໃນກຽດຕິສັກສັງຄົມ ດັ່ງນີ້ເປັນຕົ້ນ. ສະນັ້ນ ອາດຕະມາຈຶ່ງໄດ້ກ່າວເປັນພຸດທະພົດຄາຖາໃນເບື້ອງຕົ້ນນັ້ນວ່າ ທະຫາລາຈາ ມັນທາຕູຈາ ເຍພະລາເຍຈາ ບັນດິຕານັນຈາ ສັບເພມັດຈຸວະສັງຍັນຕິ ສັບເພມັດຈຸປະລາຍະນັງ. ແປເປັນພາສາລາວພໍຄວາມເຂົ້າໃຈໃນສັງເຂບວ່າ ຄົນເຮົາບໍ່ວ່າໜຸ່ມຫຼືແກ່ເຖົ້າ ບໍ່ວ່າໜຸ່ມຫຼືບ່າວສາວ ສຸດທ້າຍກໍຕ້ອງຕາຍກາຍເປັນຜີ. ຄົນເຮົາບໍ່ວ່າທາຈົກເສດຖີ ຖານະຄົນຮັ່ງມີ ສຸດທ້າຍກໍເຂົ້າໂລງຜີກັນທັງນັ້ນ. ເພາະຄວາມຕາຍເປັນສະຫາຍເພື່ອນສະໜິດ ທຸກຊີວິດຄວນຕຽມຕົວກ່ອນອຳລາ. ຕຽມຕົວກ່ອນຕາຍ, ຕຽມນ້ຳກ່ອນແລ້ງ, ຕຽມແບ້ງກ່ອນເດີນທາງ ດັ່ງນີ້ເປັນຕົ້ນ. ສະນັ້ນ ມື້ນີ້ໃນຖານະຄະນະເຈົ້າພາບ ກຳມາທິການສຶກສາສົງນະຄອນຫຼວງ, ຄະນະອຳນວຍການມັດທະຍົມ ມ.ຕົ້ນ ມ.ປາຍ ພ້ອມດ້ວຍສະມາຄົມນັກທຸລະກິດ ມີການຈັດຕັ້ງບ້ານຫັດສະດີ ໄດ້ເປັນເຈົ້າພາບເພື່ອໃຫ້ເກີດເນື້ອນາມບຸນແກ່ພະສົງ ຈະໄດ້ອຸທິດຢາດນ້ຳໝາຍທານ. ຂໍບຸນນີ້ ກຸສົນນີ້ ທີ່ພວກເຮົາເຫຼົ່າທ່ານທັງຫຼາຍໄດ້ຕັ້ງຈິດອະທິຖານຈົບລົງແລ້ວ ຈົ່ງກາຍເປັນພານທອງຮອງຮັບ ນັບເອົາດວງຈິດວິນຍານຂອງຄູບາຄຳໄພ ໃຫ້ໄປສູ່ສຸຄະຕິພົບ ອັນເປັນແດນວິມານສົມບັດທິບ ດັ່ງຄຳມຸ່ງມາດປາດຖະໜາຂອງທ່ານເຈົ້າພາບເຈົ້າສັດທາ ແລະ ບຸນກຸສົນຜົນແຫ່ງການໃຫ້ທານເຫຼົ່ານີ້ ຈົ່ງສະທ້ອນຍ້ອນກັບໃຫ້ແກ່ພວກເຮົາເຫຼົ່າທ່ານເຈົ້າພາບທັງຫຼາຍ ຈົ່ງເປັນຜູ້ເຖິງສຸກ ຈະເລີນໄປດ້ວຍຈະຕຸພິທະພອນໄຊສີ່ປະການ ຄືອາຍຸ ວັນນະ ສຸຂາ ພະລະ ທຸກທິພາລາຕິການ ອາວະສານກໍສິ້ນສຸດ ຍຸຕິລົງຄົງໄວ້ພຽງເທົ່ານີ້ ນິດຖິຕາ.